ກົ່າຄືເດີມພີ່ນ້ອງເຮົາ ມາອັບເດດເບິ່ງທາງພີ່ນ້ອງ. ເອົາ ສະບາຍດີປີໃໝ່ເດີ ເບິດສູ່ຄູ່ສູ່ຄົນມື້ນີ້ ມາຄືເກົ່າຄືເດີມເດີ ສະບາຍດີເບິດທຸກໝູ່ເພື່ອນມິດສະຫາຍມື້ນີ້ ທຸກໝ່ອງທຸກບ່ອນກະແລ້ວກັນມື້ນີ້ ມາຄືເກົ່າຄືເດີມພີ່ນ້ອງ ຂາດບໍ່ໄດ້. ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງຫົນທາງເຮົາເດີພີ່ນ້ອງເດີ. ຂໍເດີພີ່ນ້ອງເຮົາ ຂໍກຳລັງໃຈຈາກພີ່ຈາກນ້ອງເນາະ. ຄົນລະກົດໄລ້ກົດແຊໃຫ້ ກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ອີລຸງໃຫຍ່ເຮົາ ມື້ນີ້ມາຄືເກົ່າ ມື້ນີ້ມາຮອດມາເຖິງ ກະຊິມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ ການສ້າງທາງລະຫວ່າງບ້ານຕໍ່ບ້ານ ແຕ່ດົງຂະຍູງຮອດບ້ານນາລະໂອງ ພີ່ນ້ອງ ເພິ່ນຮ້ອງສອງຊື່ ບ້ານຄຳແສນໄຊ ເພິ່ນຮ້ອງບ້ານດົງຂະຍູງເດີ ເຂົ້າໃຈແນວນັ້ນ. ທາງເສັ້ນນີ້ໄປຮອດທາດໂພນພີ່ນ້ອງ ທາດໂພນ ເມືອງໄຊພູທອງເຮົານີ້ລະ. ເປັນທາງລັດ ທາງຕົງ ຄັນເວົ້າເນາະ ມັນຊື່ມາທາງ ກະຖືວ່າມາປົວແປງເສັ້ນທາງເນາະ ມາເບິ່ງເພິ່ນນຳຄູບາອາຈານນີ້ລະ. ອັດຄລິບໃຫ້ພີ່ໃຫ້ນ້ອງເບິ່ງ. ຊັ້ນກະຂໍຄົນລະແຊ ຄົນລະແຊ ກົດຕິດຕາມໃຫ້ພີ່ນ້ອງ ໃຫ້ກຳລັງໃຈລຸງໃຫຍ່ເຮົານີ້ເດີ. ຖືວ່າມາເປັນມື້ທີສີ່ມື້ນີ້ເນາະ ມື້ທີສີ່ແລ້ວ ວັນທີເທົ່າໃດແລ້ວມື້ນີ້ ວັນທີ 7 ບໍ? ກົງກັບວັນພຸດພີ່ນ້ອງເດີ ເດືອນ 2 ລາວ. ມື້ນີ້ມາແຕ່ເຊົ້າໆ ມື້ນີ້ ວານນີ້ມາຢາກສວຍແດ່ເນາະ ມື້ນີ້ກະຖືວ່າມາເຊົ້າພີ່ນ້ອງເຮົາ. ອ້າວ ສະບາຍດີປີໃໝ່ເດີ ລ່ຳລວຍສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂໍອວຍໄຊໃຫ້ພອນເຖິງພີ່ເຖິງນ້ອງ FC ເຮົາ ອີລຸງໃຫຍ່ເຮົາສູ່ຜູ້ສູ່ຄົນ ຈົ່ງມີສຸຂະພາບແຂງແຮງ ຕໍ່ສູ້ກັບວຽກກັບງານພີ່ນ້ອງ ໃນຄອບໃນຄົວ. ມື້ນີ້ມາແລ້ວ ມາແລ້ວ ມາຄືເກົ່າຄືເດີມເດີ. ຍັງຄືເກົ່າຄືເດີມ ອີລຸງໃຫຍ່ເຮົາ ຍັງແຂງແຮງສົມບູນ. ລາງຄົນກະຖາມມາ ເປັນແນວໃດລຸງສວຍ ເພິ່ນວ່າ ສຸຂະພາບແຂງແຮງຢູ່ບໍ່? ຄືເກົ່າພີ່ນ້ອງ ກິນຢາແກ້ປວດກະເຊົາໄດ໋ດຽວນີ້ ຍ້ອນບຸນພະລະອານິສົງສະ ທຳບຸນ ລາວຄົນມັກບຸນພີ່ນ້ອງເຮົາ. ຄົນໄປຢູ່ແຖວນີ້ລະ ເລື່ອນລອຍຢູ່ແຖວເມືອງຈຳພອນ ເມືອງສອງຄອນ ໄຊພູທອງ ຊົນບູລີ ຊົນນະບູລີ ພີ່ນ້ອງເຮົາ. ເດີນສາຍຢູ່ແຖວນີ້ແຫຼະ ໃນສາມສີ່ເມືອງນີ້ແຫຼະ. ວ່າມີວຽກແລ້ວກະໄປ ໃຫ້ພີ່ໃຫ້ນ້ອງເຫັນເນາະ ມາອັດຄລິບໃຫ້ພີ່ໃຫ້ນ້ອງລົງເບິ່ງ. ຕິດຕາມທຳມະຊາດ ນີ້ກະຢູ່ທຳມະຊາດພີ່ນ້ອງ ແຄມທາງນີ້ລະ. ມື້ນີ້ ເອົ້າ ມື້ນີ້ເພື່ອເວົ້າບໍ່ການເສຍເວລາເນາະ ກະໄປເບິ່ງນຳກັນພີ່ນ້ອງ ການສ້ອມແຊມເສັ້ນທາງ ລະຫວ່າງບ້ານຕໍ່ບ້ານ ບາດເຈັບບາດໄຂ້ ເດີນທາງສະດວກປອດໄພພີ່ນ້ອງເຮົາ ບໍ່ຫຍຸ້ງບໍ່ຍາກ. ລະຫວ່າງເຂດນາຄຳ ມື້ນີ້ກະຊິມາວິວໃຫ້ພີ່ໃຫ້ນ້ອງເບິ່ງ ເປັນພາບງາມໆ. ເອົາເຊີນ ມື້ນີ້ເນາະ ໄປເບິ່ງ. ກຳລັງຖອກດິນພີ່ນ້ອງເຮົາ ບູລະນະທາງ ສ້ອມແຊມທາງພີ່ນ້ອງເຮົາ ກຳລັງສ້ອມກຳລັງແຊມເດີພີ່ນ້ອງເຮົາເດີ ພີ່ນ້ອງຊາວລາວຊາວໄທເດີ ມື້ນີ້ເດີ ມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງນີ້. ກຳລັງຖອກພີ່ນ້ອງເຮົານີ້ ລົດກະກຳລັງແລ່ນອອກໄປນີ້. ເອົາ ມື້ນີ້ມາຮອດມາເຖິງຄືເກົ່າຄືເດີມພີ່ນ້ອງ ຍັງບໍ່ໄດ້ແລ້ວ ເປັນມື້ທີສີ່. ເປັນມື້ທີສີ່ແລ້ວເດີພີ່ນ້ອງເດີ. ກຳລັງຫົວໜ້າເພິ່ນຍັງເຈລະຈາກັນຢູ່ນີ້. ຳລັງຫຼຸດ ກຳລັງໄຖພີ່ນ້ອງເຮົາມື້ນີ້ ປົວແປງເສັ້ນທາງ ບ່ອນໃດມັນບໍ່ດີກະສາບເນາະ ກະອາໄສທຶນຮອນເຮົາພີ່ນ້ອງ ທຶນກະບໍ່ຫຼາຍ. ຫົວໜ້າໄມ້ເຮົາ ພີ່ນ້ອງ ຊ່ອຍກັນຄົນລະໄມ້ລະມືມື້ນີ້. ຈັກມື້ແລ້ວພໍ່ບ້ານເຮັດນີ້? ສາມມື້ ສີ່ມື້ແລ້ວເດ້ນີ້ ມື້ທີສີ່ເດ້ນີ້. ມື້ທີສີ່ບໍ່? ມື້ທີສີ່. ຕົກເຂດໃດນີ້? ເຂດນາລະອົງ ດົງພະຍຸງ ເຂດນາລະອົງ ດົງພະຍຸງເນາະ. ເປັນທາງແດງ ປົວແປງເສັ້ນທາງ ລະຫວ່າງບ້ານຕໍ່ບ້ານເນາະ. ແມ່ນ ລະຫວ່າງບ້ານຕໍ່ບ້ານ. ໂອ້ຍ ລົດນີ້ກະເດ້ ຄວັນກຸ້ມເດີພີ່ນ້ອງເດີ ກຳລັງສ້ອມແປງເສັ້ນທາງນີ້ແຫຼະ ການສັນຈອນໄປມາມັນຫຍຸ້ງມັນຍາກພີ່ນ້ອງ. ກຳລັງບຸກກຳລັງເບີກພີ່ນ້ອງເອີຍ ນີ້ຄູບາເຮົາກະໄດ້. ຈັກມື້ແລ້ວເຮັດຫຍ້ານີ້? ຮະ? ຈັກມື້ແລ້ວເຮັດນີ້? ສີ່ມື້ແລ້ວ. ສີ່ມື້ແລ້ວ ໂດຍ. ເປັນມື້ທີສີ່. ເປັນມື້ທີສີ່ບໍ່ນີ້? ແມ່ນ ໂດຍ. ວັນທີ 4 ແຕ່ວັນທີ 4 ເຖິງວັນທີ 7 ເນາະ. ແມ່ນ ໄລຍະທາງກະແຕ່ບ້ານນາລະອົງ ຈັກຫຼັກ? 4 ກິໂລ. ໄລຍະທາງ 4 ກິໂລ. ປະມານ 4 ກິໂລ. ແມ່ນ. ຈັກລ້ານເຮັດນີ້ ຫຼາຍປານໃດ? ລາຄາມູນຄ່າທາງເສັ້ນນີ້ເນາະ. ຖ້າຖົມເປັນຈຳນວນລົດ ຄາດນີ້ກະ 200 ລົດ. 200 ລົດ ໃນໝ່ອງ 60 ກວ່າລ້ານນີ້ແຫຼະ. ໂອ້ ມູນຄ່າເນາະ. ແມ່ນ. ພໍບໍ່? ພໍດີພໍແລ້ວບໍ່? ເລື່ອງເງິນເລື່ອງທອງນີ້ມາຈາກໃສນີ້ຫາ? ງານບຸນ ງານບຸນປ່າ ລວມເຂດນາຄຳ ເປັນບ້ານທີ່ຫົກ ເຂດນາຄຳ ເຂດສອງ ລະດົມທຶນຮອນຈາກ ແມ່ນ ອັນອອກຕົນຍາດໂຍມ. ແມ່ນ ໃນກຸ່ມບ້ານທີຫົກ. ໂດຍ ໂດຍ ກຸ່ມບ້ານທີຫົກບໍ່ນີ້? ແມ່ນ. ໂດຍ. ທຶນຮອນ ແຕ່ວ່າໄລຍະທາງກະ 4 ກິໂລ. ໄດ້ເທົ່າໃດກໍອັນໄດ້ເງິນມູນຄ່າ? ທຶນຮອນກະ ເຂົ້າປ່າລວມເຂດກະ 61 ລ້ານ. ແລ້ວມາສ້າງທາງ ພັດທະນາເສັ້ນທາງ ປ່າລວມເຂດ. ພໍບໍ່ເຮັດທາງນະ? ກະເອົາເປັນຈຳນວນ ເອົາບໍ່ພໍແຫຼະ. ໂດຍ ໂດຍ ຍັງຂາດເທົ່າໃດຫຍັງ? ຂາດຕົວນີ້ກະໄດ້ 400 ລົດພຸ້ນແຫຼະ. ແຕ່ວ່າຍັງຂາດທຶນຂາດຮອນເນາະ. ໂດຍ. ໄລຍະທາງ 4 ກິໂລ. ໄລຍະທາງ ຢາກຖົມທາງເກົ່າ ສູງກວ່າເກົ່າ ການໄປມາ. ໂດຍ ມີຫຍັງຢາກເວົ້າກັບອອກຕົນຍາດໂຍມ? ໄມເຫ່ຍຍາ ມັນບໍ່ຢາກດັງປານໃດ ມ່ວນ. ອັນເວົ້າກັບພໍ່ອອກພໍ່ຕົນ ມີຫຍັງຢາກຝາກເຖິງພີ່ເຖິງນ້ອງ ເຖິງອອກຕົນຍາດໂຍມ? ລວມ ລົມດິນແດງ ລົດໜຶ່ງກະ 500 ບາດ. ໂດຍ ເຊີນຊວນ ຕາມກຳລັງສັດທາ. ໂດຍ. ໃຜມີນ້ຳໃຈສັດທາຢາກຮ່ວມລົມດິນແດງ. ໂດຍ. ທາງສ້າງບຸນສ້າງກຸສົນ ນຳກັນ ອະນຸໂມທະນາໄດ້ຕາມກຳລັງສັດທາ. ໂດຍ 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 ໂດຍ. ເອົາ ມາອີກແລ້ວນີ້ ລົດນີ້ກະໄດ້. ເອົາ ເຊີນຊວນເດີ ລຸ້ນພີ່ລຸ້ນອ້າຍລຸ້ນນ້ອງເນາະ ຖ້າວ່າເຫັນຄລິບນີ້ແລ້ວເນາະ ກຳລັງປົວແປງເສັ້ນທາງພີ່ນ້ອງ ກຳລັງປົວແປງເສັ້ນທາງລະຫວ່າງນາຄຳ ລະຫວ່າງນາລະໂອງ ດົງກາຍູງ ພີ່ນ້ອງເດີ ເຊີນຊວນເດີ ພີ່ນ້ອງເດີ ພາຍໃນ ແລະ ຕ່າງປະເທດ. ຜູ້ຢູ່ປະເທດໃນປະເທດນອກ ເຊີນຊວນອ້າຍເອື້ອຍນ້ອງເບິດທຸກຄົນມື້ນີ້ ພ້ອມທີມງານເຮົາ ທັງຄູບາເຮົາເດີ ມື້ນີ້ເດີ ບ້ານນາລະອົງ ວັດໄຊຍະລາມບໍ ນັ້ນ ພໍ່ບ້ານລາວກໍບໍ່ໄດ້ຢູ່ ພາລູກບ້ານຫຼານເມືອງເຮັດບຸກ ໂດຍ ນີ້ ຄູບາເພິ່ນກໍບໍ່ໄດ້ຢູ່ພີ່ນ້ອງ ເຈົ້າອະທິການວັດ ຍາຄູພົມມາ ວັດນາລະອົງເດີນີ້ເດີ ບໍ່ໄດ້ຢູ່ແລ້ວນີ້ 4-5 ວັນແລ້ວ. ເຊີນຊວນເດີ ພໍ່ອອກແມ່ອອກເດີ ຄັນເຫັນຄລິບນີ້ແລ້ວກະເອົາໄປພິຈາລະນາພີ່ນ້ອງ ສ້າງສາເຮົາເນາະ.